ນາງຄຳເອີຍ ອັນນີ້ເອີ້ນວ່າພະເຈົ້າເຂົາຄູ່ເຈົ້າຢູ່ເນາະ ຈັງຫວັດລຳວົງໃຫ້ເນາະ ເພິ່ນວ່າເຈົ້າຂຶ້ນໄປແລ້ວ. ສະບາຍດີເດີພີ່ນ້ອງປ້ອງປາຍ ມາກິນໝາກລະແຊງນຳກັນເດີ. ເອີ ບໍ່ແມ່ນ ມາກິນໝາກໂມນຳກັນເດີພີ່ນ້ອງ. ບໍ່ມາກໍເອົາຄູ່ເລີຍ ມາກ່ອນ. ອັນນີ້ເນາະ ກໍມ່ວນຊື່ນຳກັນນະເນາະ. ໂອ້ ມ່ວນຫຼາຍ ມ່ວນຫຼາຍເນາະ. ແລະມອບໃຫ້ເຈົ້າ ກະຖ່າຍເອງແຫຼະ. ສະບາຍດີເດີພີ່ນ້ອງປ້ອງປາຍ. ຕໍ່ໄດ້ຂຶ້ນໄມໃນມືເພິ່ນ ເພິ່ນຊິຂຶ້ນສະປີກເພິ່ນຊິວ່າ ໄປຖ່າຍເອົາສອງສາວຂ້ອຍນີ້ແຫຼະ. ຈັ່ງໃດລະ? ເລື່ອງໄອ້ຟຣີເວີຍນະ ມາໃນງານນີ້ໃຫ້ຟຣີນະ ມາໃນເຂດເຮົາໃຫ້ຟຣີຕະຫຼອດ ໃຫ້ຟຣີຈັ່ງໃດວະ? ພຸ້ນເດ້ ບໍ່ມີຮອດຄົນ. ຣີຢູນຽນ ສັງຄົມຄຳມ່ວນ ຢູ່ເທນເນຊີ ກະປະກົບກັບໄພວັນ ໄພວັນເຄີຍສ້າງຊື່ສຽງໃຫ້ພີ່ໆນ້ອງໆຢູ່ໂລງແລມ ກັບຄືນມານີ້ກະຊິມາໃຫ້ທ່ານຜູ້ໃຫຍ່ໄດ້ມາຊື່. ຕໍ່ໄປນີ້ເຮົາກະຊິມອບລາງວັນໃຫ້ທ່ານສົມພົງ ລາວ ຟິຊເບີກ. ເທົ່ານັ້ນສີ່ອັນເລີຍນະ ບໍ່ ຄ້າຍໆສີ່ອັນ. ໂອ້ ມັນຂຶ້ນແລ້ວ ມັນຂຶ້ນແລ້ວວະ. ໃນແນ່ນອນ ເພື່ອບໍ່ໃຫ້ເປັນການເສຍເວລາ ເຮົາຊິມອບລາງວັນໃຫ້ກັບສັງຄົມ ມີລາວ ຟິຊເບີກ ພ້ອມນັ້ນກະມີສັງຄົມເຍົາວະຊົນ ຊື້ນຳໃຜ ເອື້ອຍເປັນຜູ້ຂາຍ. ຂໍເຊີນສັງຄົມ ແລະ ສັງຄົມເຍົາວະຊົນໂຣດໄອແລນ. ກະຕ້າໄປຊື້ມາເດ້ ຢູ່ກັບເກັ່ງຫັ້ນ ຢູ່ກັບເກັ່ງ. ເຍົາວະຊົນໂຣດໄອແລນ ມາຊາ ທ່ານສະມາຄົມນຳໃດເດີ. ບໍ່ແມ່ນ 15 ທ່ານສະມາຄົມເຍົາວະຊົນໂຣດໄອແລນ. ເຂົາບໍ່ຂຶ້ນ 15 ຂຶ້ນລາຄາໄວ້ແທ້ ງານສະຫວັນນະເຂດຂອງໄທ. ເຮົາກະຊິມອບໃຫ້ນ້ອງໄພວັນເນາະ. ເອົານ້ອງຄອນ 20 ດອນ. ສ້າງບັນຍາກາດ ແລ້ວກໍຂໍເຊີນເອົາຈົນກວ່າວ່າພີ່ນ້ອງຊິເມື່ອຍ. ເອົາເບິ່ງວ່າເຮັດໄດ້ຢູ່ບໍ່ ເຮີ້ຍ. ເດີເຈົ້າ. ອັນນີ້ນາງອັນ ພິລາວະດີ ປອກໝາກເງາະ.